າທີ່ຫວຽດນາມບຸກຄົ້ນໂຮງງານກົນຈັກເປີດບັງໜ້າ ຜະລິດອາວຸດເສິກຜິດກົດໝາຍ ພ້ອມຂອງກາງຫຼາຍລາຍການ. ສຳນັກຂ່າວຫວຽດນາມເນັດຂອງຫວຽດນາມລາຍງານວ່າ ວັນທີ 7 ມິຖຸນາ 2026 ເຈົ້າໜ້າທີ່ຕຳຫຼວດແຂວງຮາຕິງ ປະເທດຫວຽດນາມ ໄດ້ປະສານງານກັບເຈົ້າໜ້າທີ່ທ້ອງຖິ່ນ ບຸກເຂົ້າກວດຄົ້ນໂຮງງານຜະລິດຄ້າອາວຸດເສິກຜິດກົດໝາຍຂະໜາດໃຫຍ່ແບບຄົບວົງຈອນ ທີ່ໂຮງງານກົນຈັກສອງແຫ່ງຢູ່ນະຄອນໂຮຈິມິນ ແລະ ແຂວງດົງນາຍ. ໂຮງງານດັ່ງກ່າວໄດ້ເປີດບັງໜ້າເປັນບ່ອນຜະລິດຊິ້ນສ່ວນເຄື່ອງຈັກທົ່ວໄປ, ແຕ່ເບື້ອງຫຼັງແມ່ນເປັນບ່ອນຜະລິດອາວຸດຂະໜາດໃຫຍ່ ທີ່ລັກລອບສົ່ງຂາຍທັງພາຍໃນ ແລະ ຕ່າງປະເທດນັບພັນລາຍການ. ການເຂົ້າປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ສາມາດຍຶດຂອງກາງມີ ປືນລົມແຮງດັນສູງ PCP ສຳເລັດຮູບ 178 ກະບອກ, ແມັກກາຊິນ 113 ອັນ, ວັດຖຸດິບອາລູມີນຽມອາລອຍ 300 ອັນ, ພ້ອມຊິ້ນສ່ວນປະກອບປືນອີກຫຼວງຫຼາຍ ແລະ ເຄື່ອງຈັກ CNC ທີ່ໃຊ້ໃນການຜະລິດອີກຫ້າເຄື່ອງ. ຜ່ານການສອບສວນ, ທ້າວ ຫວູ ມັນເກວຍ ຜູ້ບົງການຫຼັກ ຮັບສາລະພາບວ່າ ໄດ້ເຊົ່າສະຖານທີ່ ແລະ ລົງທຶນຕິດຕັ້ງລະບົບເຄື່ອງຈັກ CNC ມາຕັ້ງແຕ່ປີ 2023 ເພື່ອຜະລິດຊິ້ນສ່ວນປືນລົມ PCP ໂດຍມີທ້າວ ເຈິນ ຮຸຍຈາງ ເປັນຄົນອອກແບບໂຄງປືນລຸ້ນ C1 C2 C3 ກ່ອນຈະສົ່ງຕໍ່ໃຫ້ຫົວໜ້າເຄືອຂ່າຍໄປກະຈາຍສິນຄ້າໃຫ້ລູກຄ້າທັງພາຍໃນ ແລະ ຕ່າງປະເທດ. ປັດຈຸບັນ, ເຈົ້າໜ້າທີ່ສອບສວນຂະຫຍາຍຜົນໄດ້ແຈ້ງຄະດີຕໍ່ຜູ້ຖືກຫາລວມເກົ້າຄົນໃນຂໍ້ຫາຄອບຄອງ ແລະ ຈຳໜ່າຍອາວຸດເສິກໂດຍຜິດກົດໝາຍ ແລະ ພວມດຳເນີນການສືບສວນຢ່າງເຂັ້ມງວດ ເພື່ອຂະຫຍາຍຜົນຫາເສັ້ນທາງການເງິນ ແລະ ຜູ້ຮ່ວມຂະບວນການທີ່ຫຼົງເຫຼືອທັງໝົດມາລົງໂທດຕາມກົດໝາຍ.